ະບາຍດີພີ່ນ້ອງ, ມື້ນີ້ມາພົບກັບແອນນີອີກເນາະ. ອັນເປັນຄລິບທີສອງຂອງແອນນີມາເຮັດຄລິບກິນນີ້ແຫຼະ. ມື້ນີ້ແອນນີຊິຕຳເຂົ້າປຸ້ນໃສ່ກຸ້ງສົດເນາະ. ຜັກກະຕຽມລ້າງແລ້ວບໍ່ໄດ້ນີ້ ສົດໆງາມເລີຍ ຜັກກະໄດ້ຂຽວ. ເຮົາຊິມາຕຳກັນເລີຍເນາະ. ກ່ອນອື່ນກະໃສ່ຜັກທຽມ ພິກເນາະພີ່ນ້ອງ. ແມ່ນກະໄດ້ ແມ່ນກະໄດ້. ໃສ່ນ້ຳຕານ ມັກຫວານກະໃສ່ຫວານ. ໃສ່ທັງພິກຂາວທັງພິກແດງ. ເຫຍແທ້. ໃສ່ນ້ຳເລັ່ນ. ລຸ້ນກັນເດີພີ່ນ້ອງວ່າຊິແຊບຫຼືບໍ່ເນາະ ມື້ນີ້ ສີມືຊິແຊບຫຼືບໍ່ພຽງ. ຄົກຊິພໍຢູ່ບໍ່ເນາະ? ຄົກຈະພໍໄໝນີ້? ຊິຮ້ອນວ່າມື້ນີ້ ຄືຝົນຊິຕົກ ອ້າວ ແທ້ໆນະ. ສົ້ມເດ້ ໃສ່ມະນາວສອງໝາກເລີຍ. ຖ້າເບິ່ງໜ້າຕາມັນເດີພີ່ນ້ອງເດີ ໜ້າຕາຊິເປັນຈັ່ງໃດ. ໃສ່ນ້ຳປາໜ້ອຍໜຶ່ງ ເດັກຫວຽດ ບໍ່ແມ່ນເນາະ. ເຄັມ ແຈ້ງເນາະ. ເບິ່ງນົວ ເບິ່ງໜ້າຕາ ເບິ່ງ. ແຊບພີ່ນ້ອງ ເປັນເຂົ້າປຸ້ນເນາະ. ເຄັມບໍ່ຈັກວ່າ ແດງແຮງເລີຍວ່າ. ກຸ້ງ ດີ. ເປັນໃດ? ແຊບຢູ່ເດ້ລະ ແຊບຢູ່ເດ້ພີ່ນ້ອງເອີຍ. ໃສ່ນ້ຳປາ ປາແດກໜ້ອຍໜຶ່ງ ນ້ຳໃຫ້ມັນເບິດຊະ. ໃສ່ເບິດທຸກຢ່າງເລີຍ ເອົາໄປເອົາມາບາດນີ້ ອອກເລີຍ ແຊບແຮງ. ເອົາເນາະ ມີສ່ຳນີ້ ກິນສ່ຳນີ້. ໂອ້ ເປັນໜ້າກິນເດີ ຖ້າເບິ່ງໜ້າຕາເດີ. ເປັນໃດພີ່ນ້ອງ? ຕອນນີ້ເຮົາກໍຕຳແລ້ວໆນະພີ່ນ້ອງ. ເປັນໃດໜ້າຕາ? ເປັນຕາແຊບຢູ່ບໍ່ພີ່ນ້ອງ? ຂີ້ມືລ້ວນໆ. ກິນກັບພິກທອດກອບເນາະ ໂຮຍເລີຍ. ກິນເລີຍ ມາເດີພີ່ນ້ອງ ມາກິນນຳດຽວກັນເດີ. ໃສ່ມືເດີ. ໃສ່ມືເດີ. ມາເດີພີ່ນ້ອງເດີ ແຊບໆ. ໂອ້ ສຽງເຕີງໆ ຕ່າງ ໆ ຈັກເຂົາເຈົ້າເຮັດຈັກ. ໂອ້. ເປັນທອດກອບ ໃນໜອງກໍຈະເນາະ ກໍຈະມຸງຫຼັງກະສີໃໝ່ພີ່ນ້ອງ ເປັນຮ້ານຄ້າ ເປັນຮ້ານຄ້າ ແລ້ວກໍຈະເອົາເທີອອກມາ ມັນເລີຍສຽງແບບຕຶງຕາງ ຕຶງຕາງແດ່. ເລ່ນເນາະ. ໃສ່ມືເລີຍບໍ່ເນາະ ຄົນຍາກເລີຍ. ລີຍເດີ ຂໍອະນຸຍາດໃສ່ມືເດີພີ່ນ້ອງເດີ ມັນບໍ່ສະໃຈ ໃສ່ບ່ວງມັນບໍ່ແມ່ນແນວ. ຍຳໝູກໍມີ ເອົາກິນນະ. ຜົມງານເນາະ. ມັນກໍອອກໄດ້ໄວ ອັນນັ້ນມັນເປັນ ໂອ້ຍ ຜັກລູກໜຶ່ງ. ຕັດອອກ ຕັດອອກໂຕນີ້. ເມື່ອກີ້ນີ້ຕາກ້ອງກິນນຳເນາະ ຕາກ້ອງອົດບໍ່ໄດ້. ອີ່ມແລ້ວພີ່ນ້ອງເອີຍ ປຸດໂລໜຶ່ງ ກິນບໍ່ເບິດ. ໄປ ຕາກ້ອງກິນຕໍ່ໄດ້ບາດນີ້. ຄລິບນີ້ເຮົາກໍຊິພໍສ່ຳນີ້ກ່ອນເນາະພີ່ນ້ອງເນາະ. ອັນນີ້ເອງກໍອີ່ມ ອີ່ມແຮງຕອນນີ້. ເຂົ້າປຸ້ນໂລໜຶ່ງພຸ້ນ ມີແຕ່ຕາກ້ອງຊິກິນຕໍ່ບາດນີ້. ຕາກ້ອງອົດແຕ່ເຫິງແຫຼະ. ໄປພໍ້ກັນຄລິບໃໝ່ເດີພີ່ນ້ອງເດີ ວ່າມາລຸ້ນກັນວ່າເອນີຊິເຮັດເມນູຫຍັງມາກິນເນາະ. ອ້າວ ຝົນກໍຕົກແລ້ວພີ່ນ້ອງເອີຍ ຝົນຕົກ ຢູ່ບ້ານຫ້ວຍຝົນຕົກນີ້ ຕົກເບິດ ມື້ວານນີ້ກໍຕົກເບິດມື້ເບິດເວັນ ມື້ນີ້ກໍຕົກ. ຄລິບນີ້ເຮົາຊິພໍສ່ຳນີ້ແຫຼະເດີພີ່ນ້ອງເດີ ບາຍ ໄປພໍ້ກັນຄລິບໃໝ່ເດີ.